ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ ແລະ ນີ້ຄືລາຍການວິຖີຊີວິດຄົນຊົນເຜົ່າອາຄາເນາະ. ເຮົາຈະນຳສະເໜີເລື່ອງລາວຕ່າງໆ ຫຼືວ່າວິທີຫາຢູ່ຫາກິນຂອງຊົນເຜົ່າອາຄາຕາມບ້ານນອກບ້ານນາໃຫ້ທຸກຄົນໄດ້ຮັບໄດ້ຊົມນຳກັນເນາະ. ມື້ນີ້ຫຼັງຈາກທີ່ເຮົາບໍ່ໄດ້ເຂົ້າມາປ່າເປັນເວລາ 6-7 ວັນນັ້ນແຫຼະ ຍ້ອນວ່າຫຼາຍໆປັດໄຈເນາະ ຢ່າງທີ່ຫຼາຍໆຄົນຮູ້ເນາະ ຊ່ວງນີ້ກໍເປັນຊ່ວງທີ່ໂຄວິດກຳລັງລະບາດນະ. ແຕ່ວ່າທີ່ຈິງຢູ່ບ້ານຂ້ອຍບໍ່ໄດ້ລະບາດດອກ ແຕ່ວ່າຢູ່ໃນເມືອງ ຢູ່ໃນແຂວງເພິ່ນກຳລັງລະບາດເນາະ ກໍເລີຍວ່າເພື່ອປ້ອງກັນໄວ້ດີກວ່າແກ້ເນາະ ຊາວບ້ານເຂົາກໍເລີຍວ່າຮ່ວມໃຈກັນພາກັນຢູ່ເຮືອນເນາະ ບໍ່ອອກໄປໃສ ຢູ່ເຮືອນໃຜເຮືອນມັນ ເອົາເຊືອກກັ້ນໄວ້ ກໍເລີຍວ່າອອກມາໃສບໍ່ໄດ້ເນາະ. ມື້ນີ້ກໍເປັນໂອກາດດີເນາະ ຫຼັງຈາກທີ່ເຮົາກັກຕົວຢູ່ເຮືອນ 7-8 ມື້ເນາະ ນອນກັບນອນເນາະ ໄດ້ໂອກາດດີ ເຮົາຊິມາຫາອາຫານ ຊິມາຫາວັດຖຸດິບຈາກທຳມະຊາດເນາະ ມາເຮັດອາຫານກິນ. ມື້ນີ້ເຮົາຊິໄປຫາແມ່ນຫຍັງ ຂໍໃຫ້ທຸກຄົນຕິດຕາມຍາວໆໄປເນາະ. ໂອເຄ ໄປກັນເລີຍ. ໂອເຄ ໂອເຄ ທຸກຄົນ ຕອນນີ້ເຮົາກໍມາເຖິງສວນຂ່າເນາະ ຄືເຮົາຊິມາຕາມຫາວັດຖຸດິບຊະນິດໜຶ່ງເນາະ ທີ່ມີພິດຮ້າຍແຮງເນາະ ເຊິ່ງຊິເປັນອັນປະເພດໃດເນາະ ຂໍໃຫ້ທຸກຄົນຕິດຕາມໄປ. ຕອນນີ້ຮູ້ສຶກວ່າຮ້ອນແຮງໆເນາະ ເຮົາກໍຊິໄປຕາມສວນຂ່າເດີທຸກຄົນ. ແລ້ວກໍມາເຫັນຈຸດທີ່ມັນຢູ່ແລ້ວທຸກຄົນເນາະ ເຮົາຊິພາທຸກຄົນໄປເບິ່ງເລີຍວ່າມັນໂຕແມ່ນຫຍັງ. ໂອເຄ ໄປ ກ້ອງມາ ຈັບພີ້. ໂອເຄ ນີ້ເນາະ ເຫັນບໍ່? ເຫັນຫຼາຍໆ ເຫັນບໍ່? ຕ້ອງເຂົ້າໄປຄ່ອຍໆເນາະ. ນີ້ຄືຮັງຕໍ່ເດີທຸກຄົນເດີ ມັນມີຄວາມພິດຮ້າຍແຮງພໍສົມຄວນເນາະ ແຕ່ວ່າສຳລັບຕໍ່ຊະນິດນີ້ເນາະ ມັນຈະອອກຫາກິນຊ່ວງກາງຄືນ ເພາະສະນັ້ນກາງເວັນແບບນີ້ມັນກໍບໍ່ອອກມາຢູ່ແລ້ວ. ຄືວິທີການເອົາກໍຄືຕ້ອງບອກແລ້ວວ່າເຮົາຊິໄດ້ເອົາອັນໄຟມາເຜົາເນາະ ເພາະວ່າມັນເຮັດຢູ່ໃນສວນເນາະ ຢູ່ໃນສວນຂ່າແບບນີ້ນະ ເວລາເຮົາຊິຖັງອີ່ຫຍັງກໍບໍ່ໄດ້ເນາະ ຕ້ອງໄດ້ລະມັດລະວັງມັນຕະຫຼອດ. ກໍເລີຍວ່າເຮົາຊິເອົາໄຟຈູດເລີຍທຸກຄົນເນາະ ເພື່ອບໍ່ດຣາມາກັນເນາະ ມັນເປັນຈັ່ງນີ້ແຫຼະ ວິຖີຊີວິດກໍປະຕິເສດບໍ່ໄດ້ເນາະ ມັນມາເຮັດຢູ່ສວນເດ້. ໂອເຄ ໂອເຄ ດຽວເຈີກັນ ເຮົາຊິເອົາໄມ້ໄຜ່ ຊິເອົາແມ່ນຫຍັງ ຊິເອົາຟືນ ຊິເອົາໄຟກ່ອນ ເພື່ອທີ່ຈະໄປຈູດມັນ. ໂອເຄເນາະ. ຄືເຮົາຈະເອົາໃບຕອງນີ້ແຫຼະເຜົາມັນທຸກຄົນ. ນີ້ ເປັນອາຫານຊັ້ນເລີດເດີທຸກຄົນເດີ. ຮັງມັນບໍ່ໃຫຍ່ປານໃດເນາະ ຄືເຮົາຊິລໍໃຫ້ມັນໃຫຍ່ບໍ່ໄດ້ນະ ເພາະວ່າເຮົາຊິໄດ້ຖາງສວນຫັ້ນນະທຸກຄົນເນາະ. ກໍເລີຍວ່າເອົາກ່ອນ ເອົາໃຫ້ມັນອອກໄປ. ໂອ້ຍ ມັນຍັງບໍ່ຕາຍ. ເພື່ອໃຫ້ແນ່ໃຈວ່າຕົວແມ່ມັນຕາຍໝົດແລ້ວເນາະ ເຮົາຊິຈູດອີກບາດໜຶ່ງ. ຄວາມປອດໄພພີ່ນ້ອງ. ເຂົ້າອີກຄັ້ງໜຶ່ງ. ຢ່າ ຮຽບຮ້ອຍ. ໂອເຄ ໂອເຄ ທຸກຄົນ ຕອນນີ້ກໍໄດ້ຂັ້ນຕອນອ່າວແລ້ວພີ່ນ້ອງ. ນີ້ເນາະ ຕາຍໝົດ. ຄ່ອນຂ້າງຮ້ອນ. ໂອ້ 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 ໂອ້. ນີ້ ນີ້ແຫຼະທຸກຄົນ. ໂອ້ ມາ ມາ ມາ. ຕອນນີ້ຄືມັນຫາກໍມາເຮັດໃໝ່ໆນະ ແຕ່ວ່າເຮົາຕ້ອງຈຳເປັນຕ້ອງໄດ້ເອົາມັນອອກ ເພາະວ່າເຮົາຊິເຮັດໄຮ່ເຮັດສວນແມ່ນຫຍັງເນາະ ເອົາປະມັນບໍ່ໄດ້. ນີ້ ຖ້າຊິເບິ່ງວ່າເປັນການທຳລາຍກໍແມ່ນຄືກັນ ແຕ່ວ່າບໍ່ມີທາງເລືອກເດ້ທຸກຄົນ ເພາະວ່າມັນເຮັດຢູ່ສວນເຮົາ ຖືວ່າມັນເປັນຄວາມຜິດຂອງມັນເດ້. ນີ້ ກິນດິບໄດ້ເດີທຸກຄົນເດີ. ແນ່ ມັນແຊບນະທຸກຄົນ ເຮົາຊິໄປເຮັດເມນູກິນ ດຽວຊິໃຫ້ທຸກຄົນໄດ້ເບິ່ງກັນ. ນີ້ ຜູ້ໃດເປັນແພ້ອາຫານເນາະ ບໍ່ແນະນຳໃຫ້ກິນ ໃຫ້ກິນຫຼາຍເນາະ. ຕົວນີ້ເພາະວ່າຈະມີທາດໂປຣຕີນສູງໆ ແລ້ວກະເວລາກິນເຂົ້າໄປແລ້ວກະກິນຫຼາຍມັນບໍ່ດີ. ໂອເຄ ຕາກ້ອງມາພີ້. ກິນດິບໄດ້ທຸກຄົນ. ທຸກຄົນ ນີ້ເນາະ ມັນຍັງບໍ່ທັນມີ ມີແຕ່ແມ່ມັນ. ເຮົາຊິໄປໝົກຕົວແມ່ມັນກິນທຸກຄົນ ຕົວແກ່ມັນຫັ້ນແຫຼະ. ຄືຕົວນີ້ຍັງບໍ່ທັນມີເນາະ. ນີ້ເນາະ ສຳລັບຕົວອ່ອນມັນຍັງບໍ່ທັນມີເທື່ອ ເພາະວ່າມັນຫາກໍມາເຮັດໃໝ່ໆນະ. ແຕ່ວ່າເຮົາຊິໄປເອົາຕົວແກ່ມັນນີ້ແຫຼະ ໄປໝົກກິນເນາະ ໝົກໃສ່ໃບຕອງກິນພີ່ນ້ອງ. ອ້າຍ ນີ້ ໂອ້ ອັນນີ້ພໍມີຢູ່ ຕາກ້ອງເຫັນບໍ່? ນີ້ ໂອ້ ນີ້ແຫຼະ ພໍໄດ້ກິນ ພໍໄດ້ກິນ. ຄືກ່ອນອື່ນຕ້ອງແກະເອົາຕົວອ່ອນມັນອອກກ່ອນເນາະ ເຮົາຊິໄປໝົກກິນນະ ຊິໄປເຮັດອາຫານ. ນີ້ແຫຼະອາຫານບ້ານໆຂອງເຮົາທຸກຄົນ. ໂອ້ ເສືອນອນຢູ່ ເຮົາໄປໄລ່ມັນ. ເວລາເສືອນອນຢ່າໄປປຸກມັນ. ອັນນີ້ກໍຄືເສືອເດີທຸກຄົນ ມີຄວາມດຸ ອັນຕະລາຍ. ແຕ່ວ່າສຳລັບຕົວນີ້ ຢ່າງທີ່ບອກໄປເມື່ອກີ້ເນາະ ສຳລັບຕົວຕໍ່ຊະນິດນີ້ ມັນຈະອອກຫາກິນຍາມກາງຄືນນະ. ສັງເກດບໍ່ ເວລາແບບເຮົາໄຕ້ໄຟ ດອກໄຟໄວ້ຢູ່ໜ້າບ້ານບໍ່ເນາະ ມັນຈະອອກມາໂຕສີເຫຼືອງໆແບບນີ້ແຫຼະ. ນີ້ຄືຊະນິດດຽວກັນກັບໂຕມັກມາຕອມອັນດອກໄຟເນາະ. ນີ້ ໂອ້ໂຫ ຂອງແທ້ເດີ. ນີ້ແຫຼະ ໂຕນີ້ຈະມີທາດໂປຣຕີນສູງໆ ພີ່ນ້ອງເອີຍ ສຳລັບຕົວຕໍ່ເນາະ. ຄືຂ້ອຍນີ້ກິນຫຼາຍບໍ່ໄດ້ ເພາະວ່າເປັນພູມແພ້. ດຽວຊິໃຫ້ຕາກ້ອງເປັນຜູ້ກິນເນາະ. ໂອເຄ ໂອເຄ ທຸກຄົນ ຕອນນີ້ເຮົາຊິກໍ່ໄຟເຮັດອາຫານກັນ. ຕອນນີ້ເຮົາລົງມາຕາມນ້ຳຫ້ວຍ. ນີ້ ສິ່ງທີ່ຄວນລະວັງເວລາເຂົ້າປ່າຊ່ວງໜ້າຝົນແບບນີ້ກໍຄື ຢາອຸດຍຸງ ແລ້ວກະອັນນັ້ນເນາະ ໂຕທາກມີຫຼາຍເດີທຸກຄົນເດີ. ເພາະສະນັ້ນຕ້ອງເອົາຢາໄປນຳ ມັນຈຶ່ງຈະປອດໄພ. ໂອເຄ ໂອເຄ ຕອນນີ້ເຮົາກໍ່ໄຟກັນ. ຕອນນີ້ເຮົາກໍກໍ່ໄຟເປັນທີ່ຮຽບຮ້ອຍ. ຂັ້ນຕອນຕໍ່ໄປຄືເຮົາຊິໄປເອົາໃບຕອງ ນີ້ງ່າຍໆ ທຸກຄົນ. ນີ້ເປັນອາຫານບ້ານໆ ເດີທຸກຄົນເດີ. ປະມານນີ້ທຸກຄົນ. ນີ້ຄືຕົວນີ້ມັນຄ່ອນຂ້າງສຸກໄວເລີຍຫຼາຍທີດຽວ ເຫັນບໍ່? ງ່າຍໆ ໄປ let's go. ປະມານ 10 ນາທີ. ນານໆ ທີ່ຈະໄດ້ກິນພີ່ນ້ອງເອີຍ. ໂອເຄ ແລ້ວເຈີກັນປະມານ 10 ນາທີເນາະ. ໂອເຄທຸກຄົນ ຫຼັງຈາກທີ່ເຮົາໃຊ້ເວລາໄປປະມານ 10 ນາທີ ກໍກະວ່າມັນໜ້າຈະສຸກແລ້ວແຫຼະ ເພາະວ່າຕົວນີ້ນະ ປົກກະຕິເຮົາກໍກິນດິບໄດ້ຢູ່ແລ້ວນະທຸກຄົນ. ໂອ້ ສຸກຢູ່ ສຸກຢູ່ ໜ້າຈະສຸກ ຫຼືວ່າບໍ່ສຸກ? ສຸກ ສຸກ. ໂອ້ ດຽວ ໄປ ຕາກ້ອງນຳມາ ຊິໄປເປີດໃຫ້ທຸກຄົນໄດ້ເບິ່ງກັນ. ເມນູບ້ານໆ ຂອງເຮົາ ນີ້ ຕຽມພ້ອມ ອາຫານຕຽມພ້ອມ. ເອົາຕາກ້ອງມາ ລຸ້ນໄປນຳກັນ ລຸ້ນໄປນຳກັນເດີທຸກຄົນເດີ. ຕາກ້ອງເດີ. ໂອ້ໂຫ ນີ້ ຂອງຈິງ ຂອງຈິງ ສຸກແລ້ວ. ໂອ້ ສຸດຍອດພີ່ນ້ອງເອີຍ. ນີ້ແຫຼະ ເປັນຕາໜ້າກິນບໍ່ນີ້? ໂອ້ ຂອງໂປດ ຂອງໂປດ. ໂອ້ໂຫ ໂອເຄ ໂອເຄ. ນີ້ ຖືວ່າມາກິນເຂົ້າປ່າໃນຮອບຫຼາຍມື້ ນີ້ທຸກຄົນ. ສຸດໆ ໄປເລີຍ. ຕົວແກ່ມັນ ຕົວອ່ອນມັນ ຕົວແກ່ກັບຕົວອ່ອນເຮົາຊິກິນປົນກັນ ດຽວນີ້ ເອົາອັນຕົວແຫຼມໆ ອອກກ່ອນ. ສຸດຍອດ. ຢ່າງທີ່ບອກໄປເມື່ອກີ້ເນາະ ມັນມີທາດໂປຣຕີນສູງ ແລ້ວກໍຂ້ອຍກິນຫຼາຍບໍ່ໄດ້ ມັນຊິອອກຕົມ. ໂອເຄ. ກອບ. ໂອເຄ ຕອນນີ້ເຮົາກໍກິນເຂົ້າອີ່ມແລ້ວ ແລ້ວສິ່ງທີ່ເຫຼືອຄືເຮົາກິນບໍ່ໝົດນີ້ເນາະ ຄືຄ່ອນຂ້າງ ຫຼາຍພໍສົມຄວນ ກິນບໍ່ໝົດ. ຄືເຮົາ ສຳລັບຂ້ອຍໄດ້ກິນໜ້ອຍໜຶ່ງ ຖືວ່າກິນຫຼາຍບໍ່ໄດ້ເນາະ ແຕ່ວ່າຕາກ້ອງກິນບໍ່ໝົດນະ ເພາະວ່າຂ້ອຍກິນຫຼາຍບໍ່ໄດ້ເດີ ຢ່າງທີ່ບອກໄປ ເປັນພູມແພ້ອາຫານເນາະ ແພ້ໂຕນີ້ເນາະ ມີໂປຣຕີນສູງໂພດ ກໍເລີຍວ່າກິນໄດ້ຫຼາຍໄມ່ໄດ້. ນີ້ ເນາະທຸກຄົນ. ກິນບໍ່ໝົດກໍຫໍ່ກັບໄປບ້ານ ແໝ. ຖືວ່າມັນເປັນການມາກິນເຂົ້າປ່າ ຫາວັດຖຸດິບຈາກທຳມະຊາດ ແລ້ວກໍມາເຮັດເມນູ ມາເຮັດອາຫານກິນແບບບ້ານໆ ສະໄຕຂອງຊົນເຜົ່າອາຂ່າ ໃຫ້ທ່ານຜູ້ຊົມ ໃຫ້ FC ບໍ່ວ່າພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າພີ່ນ້ອງຢູ່ອາເມລິກາເນາະ ໄດ້ຮັບໄດ້ຊົມນຳກັນເນາະ. ນີ້ແຫຼະ ເພື່ອວ່າ ເຊື່ອວ່າຫຼາຍໆຄົນທີ່ກຳລັງເບິ່ງຊ່ອງອາຂ່ານ້ອຍຢູ່ນະຕອນນີ້ເນາະ ເຄີຍຜ່ານວິຖີຊີວິດແບບນີ້ມາຫຼາຍພໍສົມຄວນເນາະ ບໍ່ວ່າແຕ່ພີ່ນ້ອງຄົນລາວຄົນໄທເນາະ ເຊື່ອວ່າຫຼາຍໆຄົນເຄີຍຜ່ານແບບນີ້ເນາະ. ເວລາເບິ່ງຄລິບວິດີໂອແບບບ້ານໆແບບນີ້ກໍອາດຈະຜ່ອນຄາຍຄວາມຄິດຮອດຄິດເຖິງວິຖີຊີວິດບ້ານໆທີ່ຢູ່ໃນຄວາມຊົງຈຳຂອງໃຜຫຼາຍຄົນ. ໂອເຄ ຕອນນີ້ກຽມກັບບ້ານກັນທຸກຄົນ. ນີ້ເຮົາມາກິນຕາມສາຍນ້ຳ ມີສາຍນ້ຳກຳລັງໄຫຼຈັດໆໆ ແລ້ວກໍມີຕົ້ນໄມ້ທີ່ຕາຍໄປແລ້ວ ສຸດທ້າຍກໍມັນຈະກາຍເປັນອາຫານຂອງຈຳພວກເຫັດ ຈຳພວກແມງໄມ້ແມງຫຍັງເນາະ ແລ້ວກໍຈະກາຍກັບສູ່ທຳມະຊາດ ກັບຄືນສູ່ດິນເນາະ. ນີ້ແຫຼະຄືວົງຈອນຊີວິດ ວິຖີຊີວິດຂອງທຳມະຊາດ ແລ້ວກໍມີຫຼາຍໆສິ່ງທີ່ແບບສິ່ງມະຫັດສະຈັນເນາະ ທີ່ເຊື່ອງຊ້ອນຢູ່ໃນທຳມະຊາດທີ່ອຸດົມສົມບູນແບບນີ້ເນາະທຸກຄົນເນາະ. ໂອເຄ ກ່ອນຕອນນີ້ເຮົາກໍກິນເຂົ້າອີ່ມແລ້ວເນາະ. ຕອນນີ້ກໍບັນຍາກາດປະມານ 4 ໂມງເຄິ່ງແລ້ວ 4 ໂມງແລງແລ້ວ ເພາະເຮົາຊິກັບບ້ານກັນເນາະ. ໂອເຄ ຖ້າໃຜມັກແບບຄລິບບ້ານໆແບບນີ້ກໍຢ່າລືມເນາະ ກົດໄລ້ກົດຕິດຕາມຊ່ອງອາຂ່ານ້ອຍ ແລ້ວກໍ FC ທ່ານໃດທີ່ຢາກໃຫ້ຖ່າຍຄລິບວິດີໂອແບບໃດປະເພດໃດກໍສາມາດຄອມເມັນບອກໄດ້ ເພາະວ່າຫຼາຍໆຄັ້ງທີ່ເຮົາໄປຫາຢູ່ຫາກິນເນາະ ໄປນີ້ໄປນັ້ນກໍບໍ່ຄ່ອຍໄດ້ຖ່າຍວິດີໂອແມ່ນຫຍັງນະ. ຖ້າຜູ້ໃດຢາກເຫັນກໍບອກມາເນາະ ດຽວຊິຖ່າຍ ຄືເວົ້າງ່າຍໆ ຄືຖ້າຢາກຖ່າຍແບບວິຖີຊີວິດແມ່ນຫຍັງແບບຫຼາຍໆຢ່າງເນາະ ເຮົາບໍ່ທັນແລ້ວກໍບໍ່ໄດ້ຖ່າຍເນາະ ບໍ່ແມ່ນນີ້ ມື້ໜຶ່ງເຮັດ 100 ຢ່າງພັນແນວເນາະ. ໂອເຄ ເພາະສະນັ້ນຢ່າລືມ ຢ່າລືມເນາະ ຜູ້ໃດ FC ທ່ານໃດທີ່ເຂົ້າມາໃໝ່ກໍຢ່າລືມເນາະ ກົດຕິດຕາມໄວ້ເນາະ ເພື່ອວ່າເວລາຂ້ອຍລົງຄລິບວິດີໂອຈະໄດ້ເຫັນກ່ອນເພິ່ນເນາະ. ໂອເຄ ດຽວເຈີກັນໃໝ່ໃນຄລິບໜ້າ ສຳລັບຄລິບນີ້ໄປກ່ອນພີ່ນ້ອງ ສະບາຍດີ.